ໄຊຄອນຕູຍເນາະ ຈະເປັນໄຊທີ່ຫຍິບຍາກທຸກຄົນ. ແອວ 41 ເນາະ 40 41 ສະໂພກເນາະ ຫຼືວ່າທ້າຍ 47 ເນາະ ຈະໄລ່ວິທີໃດ ໃຫ້ມາເບິ່ງໜ້າທີ 8 ເດີທຸກຄົນເດີ ເພາະວ່າຈະມີການໄລ່ເນາະ. ສຳລັບຊິ້ນຕາບເນາະ ຕາບເບື້ອງໃດເບື້ອງໃດ ກໍມີບອກໃຫ້ທຸກຄົນ. ຈະໃຊ້ສູດນີ້ທຸກຄົນ ແທກໃບໜ້າທ້ອງເນາະ ແທກໃບໜ້າທ້ອງກ່ອນ ກໍຄືເອົາທ້າຍຫານໃນສອງທຸກຄົນ ແລ້ວມາລົບເນາະ. ອັນນີ້ມາແທກເບິ່ງຊິ້ນນີ້ ຊິ້ນຖືວ່າຫອມຫຼາຍເນາະ ກັບໄຊທີ່ລູກຄ້າ ເພາະວ່າທ້າຍລູກຄ້າ 47 ເນາະ. ອັນນີ້ຊິ້ນມີແຕ່ແມັດ 60 ທຸກຄົນ ຫຼືວ່າ 80 ເຊັນເນາະ. ເພາະສະນັ້ນແລ້ວ ເຮົາຈະມາເອົາໃນປຶ້ມນີ້ທຸກຄົນ ເພາະວ່າໂຕນີ້ຈະມີບອກໃຫ້ເດີທຸກຄົນເດີເນາະ. ອັນຫຍິບຊິ້ນຄອນຕູຍເນາະທຸກຄົນ ຊິ້ນຕາບເຮັດແບບໃດ ໃຫ້ມາເບິ່ງຕາມໜ້າທີ 8 ຂອງປຶ້ມແມ່ໜູເດີ. ລູກຄ້ານຸ່ງຂວາຫາຊ້າຍເນາະ ນຸ່ງຂວາຫາຊ້າຍ ແທກຈາກເບື້ອງໃດເຂົ້າເນາະ. ມາ ໃນກໍລະນີນີ້ເນາະ ໃຫ້ລົບອອກທຸກຄົນ ໃຫ້ລົບອອກຫຼາຍໆໂລດເນາະ ກໍຄືລົບ 4 ຫຼືລົບ 5. ດຽວມາເບິ່ງ ສົມມຸດເນາະ ທ້າຍລູກຄ້າ 47 ຫານໃຫ້ອັນ 2 ຈະຕົກຢູ່ 23 ເນາະ 23 ປາຍໆ. ບາດນີ້ເຮົາລົບອອກ 4 ຫຼື 5 ເນາະ ແມ່ໜູຈະເອົາ 18 ເນາະ ດຽວ 18 ລູກຄ້ານຸ່ງຂວາຫາຊ້າຍເນາະ ແທກຈາກໃບທາງເບື້ອງຊ້າຍເຂົ້າ. ບາດນີ້ເອົາທ້າຍເຕັມຫານໃນສອງ ໂຕນີ້ນະ ຈະໄດ້ຢູ່ທີ່ 23 ເຄິ່ງເນາະ ຈະໄດ້ຢູ່ 23 ເຄິ່ງ. ແລ້ວລອງມາປາຍເບິ່ງເດີທຸກຄົນເດີ ເພາະວ່າຄອນຕູຍເນາະ ເຮົາອັນຢາກໃຫ້ໃບຂອງມັນບ່ອນຕາບນີ້ຢູ່ຈຸດທີ່ເຮົາຢາກໃຫ້ມັນຢູ່ທຸກຄົນ ກໍຄືຢູ່ຈຸດໃບບ່ອນເຮົາຈັບເນາະ ຫຼືວ່າບໍ່ໃຫ້ຂຶ້ນມາເທິງບ່ອນໃສ່ຄໍເກີນໄປ. ເຮົາມາຄັດເບິ່ງແບບຊີ້ ຄັດເບິ່ງແບບຊີ້ ແລ້ວມາປາຍເບິ່ງ ມັນຈະໄກກັນແຮງທຸກຄົນ ເຫັນບໍ່ເນາະ? ມັນຈະຢູ່ພີ້ເນາະ ມັນຈະຢູ່ພີ້ ອັນກາງໜ້າທ້ອງຈະຢູ່ນີ້ເນາະ ແຕ່ວ່າໃບຂອງຊິ້ນບໍ່ຮອດເລີຍທຸກຄົນ ບໍ່ຮອດເລີຍ. ແລ້ວມາປືດເບິ່ງອີກເທື່ອໜຶ່ງເນາະ ປືດເບິ່ງອີກເທື່ອໜຶ່ງ ນີ້ເນາະ ໃບໂຕນີ້ມັນຈະເຂົ້າມາປະມານເກືອບເນາະ ອັນນີ້ຈະເປັນຕົກປະມານຮ່ອງກາງກົ້ນເນາະ ອັນນີ້ກາຍຮ່ອງກາງກົ້ນໄປໜ້ອຍດຽວ ເຫັນບໍ່ທຸກຄົນ? ເຫດຜົນຖ້າວ່າເປັນຄອນຕູຍເດີທຸກຄົນເດີ ໃຫ້ເອົາທ້າຍຫານສອງເນາະ ໃຫ້ໃຊ້ໜ້າທີ່ອັນ 8 ເນາະ ໃຊ້ໜ້າທີ່ 8 ຫຼືວ່າຄອນຕູຍຢາກໄດ້ຊິ້ນກວ້າງກໍເອົາໜ້າທີ່ 8 ກໍໄດ້ ເພາະວ່າເຮົາຈະຊອກໃບໜ້າທ້ອງກ່ອນ. ໂຕນີ້ເປັນຮ່ອງກາງກົ້ນເນາະ ສົມມຸດເຮົາເອົາເຄິ່ງກາງຊິ້ນເປັນແບບ ດຽວມາເບິ່ງ ຖ້າວ່າເອົາເຄິ່ງກາງຊິ້ນເປັນແບບ ມັນຈະຫຼຸດລື່ນກັນຈັກໜ້ອຍເນາະ ເຫັນບໍ່? ມັນຈະຫຼຸດລື່ນກັນຈັກໜ້ອຍ. ແຕ່ຕາມສູດທີ່ແມ່ໜູເຮັດກໍຄືວ່າໄດ້ເລີຍເດີ ກໍຄືແມ່ໜູຈະຍ້າຍໃຫ້ໃບເບື້ອງຂວາຫຼາຍຈັກໜ້ອຍນີ້ ເຫັນບໍ່? ຮ່ອງກາງກົ້ນມັນຈະຕົກນີ້ເນາະ. ຖ້າວ່າເຮົາໃຊ້ສູດນັ້ນ ຮ່ອງກາງກົ້ນມັນຈະຕົກນີ້ທຸກຄົນ. ຖ້າວ່າມັນຕົກນີ້ແລ້ວໃບຕາບມັນຈະຂຶ້ນສູງເນາະ ໃບຕາບຈະຂຶ້ນສູງ. ເພາະສະນັ້ນແລ້ວໃຫ້ເຮັດສູດນີ້ເດີທຸກຄົນເດີ. ສູດຕາມປຶ້ມເນາະ ໜ້າທີ 8 ທ້າຍຫານໃນສອງທຸກຄົນ ແລ້ວລົບເນາະ ລົບເອົາແລ້ວ ໃບມັນເອົາຫວ່າງ 17 18 ເນາະ. ຖ້າວ່າເປັນຊິ້ນກວ້າງ ເຮົາເອົາໃບໂຕນີ້ໄດ້ຫຼາຍໄດ້ ແຕ່ວ່າເປັນຊິ້ນຫ້ອມນີ້ ເຮົາເອົາໃບໂຕນີ້ຫຼາຍບໍ່ໄດ້ເນາະ ເພາະວ່າມັນຈະໄດ້ຕາບຫຼາຍ ເພາະວ່າມັນຈະໄດ້ຕາບຫຼາຍ. ບາດນີ້ຖ້າວ່າເຈົ້າບໍ່ໝັ້ນໃຈ ທຸກຄົນ ເຈົ້າບໍ່ໝັ້ນໃຈແລ້ວ ຂີດເກັດແລ້ວ ກໍໃຫ້ປາຍຄືນເບິ່ງເນາະ ວ່າມັນຈະເປັນແນວໃດ. ຫ້ອມກົ້ນເນາະ ເສັ້ນຫ້ອມກົ້ນທຸກຄົນ ຫ້ອມເສັ້ນກົ້ນນີ້ນະ ເກັດກົ້ນນີ້ ແມ່ໜູຈະເອົາທີ່ 8 ເຄິ່ງຫຼື 9 ເດີທຸກຄົນເດີ. ນີ້ເຫັນບໍ່ ມັນກໍຈະຢູ່ປະມານນີ້ ນີ້ຄວາມໄກຂອງມັນເນາະ. ຖ້າ 9 ມັນກໍຈະຈໍໂພດ 8 ກໍຖືວ່າຫຼາຍແລ້ວທຸກຄົນ. 8 ເຄິ່ງເນາະ 8 ເຄິ່ງຫຼື 9 ເນາະ ສຳລັບໂຕນີ້ເນາະ. ຖ້າວ່າເປັນ 8 ນີ້ມັນຈະນ້ອຍໂພດ. ບາດນີ້ສຳລັບຫົວເກັດເນາະ ແມ່ນເອົາທ້າຍລົບໃຫ້ແອວ ແລ້ວໄປເບິ່ງຕາມໜ້າທີ 7 ຄືເກົ່າທຸກຄົນເນາະ. ອັນນີ້ກໍຖືວ່າວິທີການຫຍິບສິ້ນຄົນຕຸ້ຍ ເພາະວ່າມັນຈະມີຄົບເນາະ ເຖິງແມ່ນວ່າຄົນຕຸ້ຍກໍຈະມີຫົວເກັດໃຫ້ເບິ່ງຢູ່ໃນຫັ້ນ. ບໍ່ວ່າຈະເປັນຄົນຕຸ້ຍຫຼືຈ້ອຍເນາະ ປຶ້ມແມ່ໜູກໍມີເດີທຸກຄົນເດີ ມີໃຫ້ອ່ານເນາະ ມີແບບລະອຽດໃຫ້ເບິ່ງ. ບາດນີ້ການໂຄ່ງຫົວຄົນຕຸ້ຍທຸກຄົນເນາະ ຖ້າວ່າທ້າຍຜູ້ໃດທີ່ໂຕນທຸກຄົນ ບໍ່ໃຫ້ເອົາລົງມາຮອດພີ້ເນາະ. ຖ້າທ້າຍບໍ່ໂຕນເອົາລົງມາພີ້ໄດ້ ແອວໃຫຍ່ແຕ່ຊື່ ແຕ່ທ້າຍບໍ່ໂຕນເອົາລົງມາພີ້ໄດ້. ແຕ່ວ່າຜູ້ນີ້ແອວເພິ່ນໂຕນທຸກຄົນ ແອວເພິ່ນເລີ່ມເບັງອອກຕັ້ງແຕ່ລຸ່ມກິ້ວໂຕນີ້ລົງມາເນາະ. ເຮົາກະ ເຫັນບໍ່ ເຮົາຈະໂຄ້ງຈັກໜ້ອຍເດີນີ້ ໂຄ້ງຢູ່ເທິງພີ້ເນາະ ແລ້ວຄ່ອຍຫຍິບກົງລົງເດີທຸກຄົນເດີ. ເຮົາບໍ່ຕ້ອງເອົາລົງລຸ່ມເນາະ ເຮົາບໍ່ຕ້ອງເອົາລົງລຸ່ມໄກ. ໃນປຶ້ມກໍມີບອກໃຫ້ລະອຽດຄືກັນເດີ ຜູ້ໃດທີ່ຢາກຮຽນຢາກເປັນຊ່າງເນາະທຸກຄົນ. ຕອນນີ້ໂປຈຸກໆ ແລ້ວກໍອໍເດີກໍເລີ່ມມາແລ້ວເນາະ ເລີ່ມຝາກແລ້ວທຸກຄົນ ທັງເມືອງປາກຊ່ອງແດ່ນະ ກໍຂອບໃຈຫຼາຍໆເນາະ ແລ້ວກໍທັງເມືອງໄຊພູທອງເນາະ ຂອບໃຈຫຼາຍໆເດີ ສຳລັບອໍເດີເດີເນາະ. ກຳລັງມື້ອື່ນຈັດສົ່ງເນາະ ຜູ້ໃດສົນໃຈກໍທັກວັອດແອັບໄດ້ທຸກຄົນ 000 785 8954 ເນາະ ແລ້ວກໍໄປ ຮຽນຫຍິບເນາະ. ບໍ່ເຂົ້າໃຈໂຕໃດຖາມໄດ້ເດີທຸກຄົນເດີ. ມັນກໍຈະເປັນປະມານນີ້ເນາະທຸກຄົນເນາະ. ນີ້ໃບ ອັນນັ້ນພາຍຸນີ້ເນາະ ຖ້າວ່າມືໃໝ່ແດ່ ເຮົາກໍບໍ່ເຄີຍເຫັນ ເຮົາກໍຈະຕົກໃຈເນາະ ບໍ່ຮູ້ວ່າຈະເຮັດຈັ່ງໃດດີນີ້ເນາະ. ເຫັນຄລິບແມ່ໜູແລ້ວກໍພໍມີແນວທາງທຸກຄົນເນາະ ພໍເປັນປະສົບການ ພໍເປັນບົດຮຽນເດີທຸກຄົນເດີ. ບາດແລ້ວເຮົາກໍຈະຕາບເດ້ ກໍຄືເຫດຜົນກໍຄືເຮົາບໍ່ຕ້ອງເອົາໃບໂຕນີ້ຫຼາຍເນາະ. ຖ້າຂວາຫາຊ້າຍ ເຮົາບໍ່ຕ້ອງເອົາໃບເບື້ອງຊ້າຍຫຼາຍ ຖ້າຊ້າຍຫາຂວາ ເຮົາກໍບໍ່ຕ້ອງເອົາໃບເບື້ອງນີ້ຫຼາຍ. ແຕ່ຖ້າຄວາມໝາຍກໍຄື ຖ້າວ່າໃບເບື້ອງນີ້ເນາະ ໝາກໄກ່ເສັບໃຫຍ່ເທົ່າໃດເນາະ ບາດເຮົາຕາບທຸກຄົນ ມັນແຮ່ງຈະ ນີ້ ມັນຈະເປັນແນວນີ້ເນາະ. ສົມມຸດວ່າເຮົາເອົາໃບໂຕນີ້ເນາະ ໃບໂຕນີ້ມາໃກ້ບ່ອນເກັດໃຫຍ່ເທົ່າໃດເນາະ ອັນບ່ອນຕາບນີ້ມັນແຮ່ງຈະຂຶ້ນສູງທຸກຄົນ. ເຫດຜົນຂອງມັນເນາະ ບ່ອນຕາບແຮ່ງຈະຂຶ້ນສູງ. ເພາະສະນັ້ນແລ້ວກະໃຊ້ສູດນັ້ນເດີທຸກຄົນເດີ ຫານສອງ ແລ້ວກໍລົບອອກໄປເລີຍເນາະ ແລ້ວກໍມາຄັດເບິ່ງອີກເທື່ອໜຶ່ງວ່າເປັນແນວໃດຈັ່ງເອົາ.